າກໄປ ແຕ່ຕອນນັ້ນເພິ່ນກໍເວົ້າຢູ່ ໄປໄດ້ຈັ່ງຊັ້ນຈັ່ງຊີ້ ໄປ ເຮົາກໍບໍ່ຢາກໄປເນາະ ແມ່ນໄປເນາະ ວ່າແມ່ນວ່າໄປຊະກັບໝູ່ ຜົວເຮົາຊິຄິດແນວໃດຫັ້ນນະ. ຄັນແມ່ນວ່າຊິເອົາຜູ້ນີ້ໄປນຳ ວ່າເອົາຜົວໃໝ່ມາເຍາະເຍີ້ຍບໍ່ ກໍຊິວ່າໄປອີກ ພໍດີຊິຜິດກັນ ພໍດີຊິຜິດກັນອີກເນາະ. ກໍເລີຍຕັດສິນໃຈ ໃຫ້ເຂົາໃຫຍ່ ຄັນແມ່ນວ່າແມ່ເຂົາບອກ ເຂົາຄືຊິຮູ້ວ່າເຂົາມີປ້າແນວນີ້ຫັ້ນນະ. ເຈົ້າກໍຄິດວ່າຕຸກນີ້ຢາກເຫັນເຈົ້າຢູ່ບໍ່? ຖາມໄປກ່ອນ. ບໍ່ຮູ້ນຳຄວາມຄິດຂອງເພິ່ນ. ບໍ່ຮູ້ຄວາມຄິດໃຜຄວາມຄິດມັນ. ແຕ່ວ່າເຈົ້ານີ້ຢາກເຫັນເນາະ ຢາກໄປຫຼິ້ນນຳນ້ອງ. ຢາກໄປຫຼິ້ນນຳນ້ອງ. ອໍ ຂ້ອຍໃຫ້ຕຸລາວເຂົ້າໄປແລ້ວມື້ນະ ລາວບອກຢູ່ບໍ່? ລາວກໍບອກຢູ່ວ່າ ຄັນແມ່ນວ່າອ້າຍຕຸກມານະ ມາໄດ້. ເອົ້າ ຄັນເຮົາກໍຢາກເຫັນເບິດສອງເນາະ. ຄັນແມ່ນວ່າ ເອົາຫຼານມາ ເອົາລົດໃຫຍ່ມາ. ເອົາບໍ່ ຂ້ອຍມື້ໜ້າຂ້ອຍຊິໄປໃສ່ມາໃຫ້ຊັ້ນນະ. ຄັນວ່າເຈົ້າຢາກເຫັນ ຫຼືເຈົ້າໂທບອກນ້ອງເຈົ້າ ແລ້ວຂ້ອຍຊິແລ່ນລົດໄປເອົາ ພາມາຫຼິ້ນພີ້ ແລ້ວຂ້ອຍໄປສົ່ງກໍໄດ້. ບໍ່ມີເຟສກັນເດ້. ເພາະວ່າໄປພຸ້ນນະ ເຂົາເຈົ້າບໍ່ໃຫ້ຖ່າຍຄລິບ. ບໍ່ມີເຟສ. ເວົ້າລາວເຂົ້າໄປມື້ນັ້ນ ຊັ້ນກໍໄດ້ເບິ່ງຄລິບ. ເຈົ້າໄປແລ້ວເຈົ້າໂທມາຫາເຮົາ. ຢາກເຫັນບໍ່ແບບນັ້ນ? ໂອ້ ແບບນັ້ນນະ ໃຫ້ນ້ອງໄປນັ່ງລົດ ແລ້ວກໍນ້ອງຢູ່ລົດຊະ. ຮະ? ກໍຢາກເຫັນ. ໄປກັບໜຸ່ມບອຍພ້ອມເນາະ. ທາງທີ່ດີນະ ໄປມື້ວັນພຸດ ໄປມື້ວັນພຸດແລ້ວເຮັດຄືວ່າ ເອົາຕຸກໄປຕະຫຼາດຈັ່ງຊັ້ນຈັ່ງຊີ້ ຄືຊິເຫັນ. ຫາກຊ່ວງນີ້ແຫຼະ ຄືເຫັນຫັ້ນລະເນາະ ເພິ່ນກະບໍ່ຢາກໃຫ້ທາງນັ້ນອອກຄລິບຈັ່ງຊັ້ນຈັ່ງຊີ້ນະ. ຄືນ້ອງເວົ້າຫັ້ນແຫຼະ ຄັນແມ່ນວ່າບໍ່ອອກຄລິບກໍໄດ້ ຄະແນນວ່າເວົ້າງ່າຍ ບໍ່ຕ້ອງກັດກິນແບບໃຫ້ເຂົາເບິ່ງຫຼານເຂົາແນວນີ້ຫັ້ນນະ. ກໍເຂົ້າໃຈເພິ່ນຢູ່ວ່າເພິ່ນຮັກຫຼານເພິ່ນ ຫຼານເພິ່ນກໍຄືຫຼານເຮົາຫັ້ນແຫຼະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເປີດພາບຂຶ້ນກະຊ່າງກຳລັງຕຽມຊິເມືອບາດນະ ຄ່ຳລະ. ປາດໂທ້ ເອົາ ສະບາຍດີໜຸ່ມໂອ້ຍ. ເອົາ ໃສ່ເສື້ອຊ້າງມານີ້ເນາະ. ໂອ້ ຊ້າງກຳລັງໄຫຼເມືອເດ້ນີ້. ເປັນໃດ ຊ້າງວຽງຫຼໍ່ຊະບໍ່ມື້ນີ້ນະ? ຈະເວົ້ານະ. ຖ່າຍບໍ່? ເອົາຂາກ້ອງນີ້ ເອົາ ປືດເອົາ ປືດເອົາ ປືດເອົາ. ຍັງບໍ່ໄດ້ເມືອບໍ່? ຖ້າເມືອພ້ອມຊ້າງແກ້ວ. ຈະເມືອປ້າຂ້ອຍໄດ້ ຈະເມືອປ້າຂ້ອຍ ຂ້ອຍຄຽດຕະຫຼອດ. ແມ່ນ ປາດໂທ້ ນ້ຳໂອອິຊິແລ້ວ ໂອອິຊິໜຶ່ງເດີ. ມາເອີ້ນໃນ ຂ້ອຍຊິຕິດບານໃຫ້ມັນແລ້ວ. ມານີ້ຄາເກະກະກັບຊ່າງວຽງ ພີ່ນ້ອງເອີຍ ເພາະວ່າຖ້າເຮົາຂຶ້ນໄປເຮັດຊົນກັນ ພໍດີຊິກີດກັນຫັ້ນນະເນາະ ກໍເລີຍບໍ່ໄດ້ເຂົ້າ. ເອີ້ນໃຫ້ຊິເຂົ້າບານຈັກບານນະ ໜຶ່ງ ສອງ ສາມ ສີ່ ຫ້າ ຫົກບານ ເຈັດບານ. ປາດໂທ້ ເປັນຕາແຍງເຮືອນບໍ່ດຽວນີ້? ເຈັດ ເຈັດ ໂຕໜຶ່ງມັນເປັນບານຄູ່ເດ້ໂຕໜຶ່ງ. ໂຕ ເອົາ ຊິຍຸຕາມກ້ອງບ່າວແອນບໍ່ດຽວນີ້? ຕຳເລີຍ ບໍ່ ໄປ ໄປອີກ ເອີຍ ໄປເບິດຫັ້ນເນາະ. ນ້ອງສົ່ງອອກບໍ່ໄດ້. ເປັນຫຍັງ? ເດ້ ມັນມີກັນ. ອໍ ເຂົາບໍ່ມື້ອື່ນບໍ່ ແມ່ນບໍ່? ໂອ້ ຊິເທໜ້ານີ້ໃຫ້ມັນແລ້ວເລີຍບັດນີ້ນະ. ແລ້ວເລີຍ. ອໍ ທຳໄມທຳເລັວຂະໜາດນີ້? ໃສ່ໄດ້ເລີຍ. ເຮັດແບບລວດເລັວຫັ້ນນະ. ເອົ້າ ໜຸ່ມບອຍກັບໜຸ່ມໂອຍເຕະຕະກໍກໍເປັນບາດນີ້ ເບິ່ງ ກິລາໄດ້ຫາເນາະ. ແມ່ນ ຊິໂທເຈ້ຕໍ້ ມາ ຍັງພຽກຊິເຕະນຳນີ້ ສາມຂ້າງໄດ໋. ເອົາ ເຕະຕໍ້ ມາ ເອົາສາມຂາ ຕ້ອງສາມໄດ໋. ເຕະວົນສາມຂາເດີ ເຕະມັນພິງ ເອົາມາ ເອົາ ພິງເຮັດແລ້ວບາດນີ້ ບໍ່ໄດ້ເປັນນັກກິລາ ເອົາບໍ່ທິງນະ ເຕະມາ ເຊັດກ້ອງເຂົ້າບາດນະ. ໂອ້ ມັນມາເຕະບານນະ ເຕະບານເນາະນີ້. ເອົາ ບໍ່ເປັນ ດຽວນີ້ ເອົາ ຊ່ອຍ ຊ່ອຍກໍບໍ່ໄດ້ເນາະ ເອົາ ທາງນີ້ ເອົາແລ້ວ ໂອ້ຍ ສູ້ບໍ່ໄດ້ເລີຍ ຂາເຖິງຂາຍາວນະ ຂ້ອຍກໍຂາຍາວຄືກັນຫັ້ນແຫຼ້ວ ນີ້ ເອົາໄປແຕ່ງເຕະ ມາ ມາ ໂດເສັງກັນມາ ໃຜບໍ່ເກັ່ງລະເສຍ M100 ມາ ຂ້ອຍຍອມແລ້ວ ແຕ່ຂ້ອຍຍອມ ນີ້ ແທ້ຈິງຂ້ອຍກໍບໍ່ໄດ້ເຄີຍ ເຄີຍຄືກັນ ນີ້ ໂອ້ຍ ຂ້ອຍ ດຳລົງ ດຳລົງທີ່ຫວາ ເຮັດເຈຍກ່ອນນະ ເສືອເປັນໃສ່ກັນແລ້ວນະ ເຈົ້າເຕະຢູ່ໃນບ້ານນະ ນີ້ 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 ໂອ້ ໜຸ່ມພິການ ລູກດຽວຈອດ ໂອ້ ເອົ້າ ກາຍໄປເລີຍ ລູກດຽວຈອດ. ເອົາ ໃຫ້ເຈົ້າເຕະສອງຄົນຊະ ຂ້ອຍເມື່ອຍແຮງແທ້ນີ້ ຂ້ອຍບໍ່ເຄີຍເຕະ ເມື່ອຍແຮງ. ໄປ ພີ່ນ້ອງເອີຍ ເບິ່ງ ອໍ ວັດໂທ້ ກ້ອນບລັອກກໍເຫຼືອຫຼາຍ ພີ່ນ້ອງເອີຍ ກໍພໍດີເລີຍເຮັດຕໍ່ຫັ້ນ ມາເຮັດຕໍ່ນີ້ ເຮືອນຄົວ ແລ້ວກໍປູນແດ່ ພີ່ນ້ອງເອີຍ ນັ້ນເດ້ ເພາະວ່າບ້ານນັ້ນ ນ້ອງແຕ່ຢູ່ແລ້ວ ໃຫ້ເຮັດກັບພີ່ນ້ອງເອີຍເນາະ. ເວົ້າອັນ ເອົາມາສານຕໍ່ ເວີຍ ນ້ອງແຕ່ ດຽວພາໄປ ຕໍ່ ວ່າເຕະບານກໍເມື່ອຍ ເອົ້າ ຂາຍກ້ວຍບໍ່ອັນນີ້? ຂໍກິນໜຶ່ງວ່າໜ່ວຍໜຶ່ງ. ໂອ້ ໜຸ່ມໆເຕະບານຢູ່ພຸ້ນ ລຸງກັບນ້ອງເຂີຍເຈົ້າ. ອ້າວ ສະບາຍດີ. ເຈົ້າ ໂອ້ ຈູດທູບເຊີນເພິ່ນມາບໍ່ວານນີ້? ຮະ ເຊີນແມ່ມາ. ໂອ້ ເປັນໄດ໋ ໂທຕິດຕໍ່ທາງພໍ່? ຈັກມື້ໃດແລ້ວເພິ່ນຊິມາ? ກິນໂລດນະ. ກໍຮັບເລີຍ ກິນກ້ວຍ ກໍ ໝາກກ້ວຍ ໝາກກ້ວຍມັນບໍ່ແກ່ເດ້. ພໍ່ຈ້ອຍເພິ່ນກໍອັນຕິດຕໍ່ໄດ້ແລ້ວບໍ່? ໄດ້ແລ້ວ ເພິ່ນບໍ່ໄດ້ມາ ເພິ່ນບໍ່ໄດ້ມາ. ເພິ່ນບໍ່ມາເລີຍ ເພິ່ນຄາວຽກ. ຈັກມື້ໃດແຫຼະ? ເພິ່ນໃຫ້ໃສ່ນາເນາະ ເຂົາເຈົ້າກໍຢ່າກົດດັນລາວຫຼາຍ ລາວກໍໄປຢູ່ນຳເມຍລາວກໍ ບໍ່ ທາງນີ້ກໍບໍ່ໄດ້ກົດດັນ ໂທຕັ້ງແຕ່ຕອນນັ້ນເພິ່ນກໍວ່າເພິ່ນບໍ່ມາ ກໍເລີຍ ຄືເຫັນລາວພໍ່ຈ້ອຍນະ. ຫຶ? ລາວນະຄົນບໍ່ມັກປາກ ອັນດຽວກັນເລີຍ ລາວກັບລູກເຂີຍ ຢູ່ກັບເມຍລາວກໍມີແຕ່ເມຍລາວລະ ນັ້ນເນາະ. ບໍ່ອາບນ້ຳເດີ ບໍ່ອາບນ້ຳ ອັນໃດກໍອາບຄູ່ທິດ. ໂອ້ຍ ມັນຫຍັງຫັ້ນນະ ຂ້ອຍບໍ່ຖ່າຍເອົາໄດ໋ ຂີ້ກຽມໃຫຍ່ ຂີ້ກຽມໃຫຍ່ນະ ຊ່າງເປັນເນາະນ້ອງແຕ່. ເຊີນມາແລ້ວມາເຂົ້າຝັນຜົວບໍ? ນ້ອງເພິ່ນເວົ້າເດ້ມື້ຄືນ ເພິ່ນມາເຂົ້າຝັນເຮົາເດີ ເພິ່ນວ່າ. ເຮັດໄດ້ຈັ່ງຮູ້ວ່າເປັນແມ່ນີ້ຫະ? ອິດເພິ່ນຈັກນຳເພິ່ນແຫຼະ ອິດເຫັນມາເປັນອັນນັ້ນບໍ່ຈັກ ກໍບໍ່ໄດ້ຖາມລະອຽດ ເພິ່ນກໍບໍ່ໄດ້ເລົ່າໃຫ້ຟັງ. ກຳລັງໄດ້ຍິນພ້ອມເຈົ້ານີ້ໄດ໋. ເພິ່ນກໍເລົ່າໃຫ້ເນາະ. ບໍ່ໄດ້ຊື້ເຄື່ອງມາກວດເລີຍບໍ່ນ້ອງແຕ? ວ່າແລ້ວກໍໄດ້ ເປັນໃດຄືບໍ່ຢາກກວດ ຖາມອີ່ຫຼີ. ຢ້ານຕົກໃຈບໍ່? ຮະ? ບໍ່ ບໍ່ຢາກ ຈັ່ງໃດແຫຼະ ບໍ່ຢາກກວດນະ ຄິດວ່າບໍ່ຢາກກວດເລີຍ. ວ່າໃຫ້ FC ລຸ້ນໄປບໍ່? ຕົວເອງກໍລຸ້ນຄືກັນຫັ້ນແຫຼະ. ອ້າວ ລຸ້ນພັດບໍ່ຮູ້ຈັກ ບໍ່ 100% ແບບ ຜູ້ໃດກະທ້ວງວ່າເຮົາເຫຼືອງ ດຽວນີ້ເຫຼືອງ ຈັ່ງຊັ້ນຈັ່ງຊີ້ ເຂົາກໍວ່າເຮົາເຫຼືອງ. ນີ້ນະ ເຂົາມາທ້ວງເຮົານີ້ ທິດກີ້ນີ້ແຫຼະ ຜູ້ໃດກະທ້ວງວ່າເຫຼືອງ ອອກນອກເຂົາກໍວ່າເຮົາເຫຼືອງ ໜ້າຕານະເຫຼືອງ ເຂົາວ່າຕາກະເຫຼືອງ. ເອົ້າ ແບບຜູ້ເພິ່ນວ່າເຄີຍໄດ້ລູກມາແລ້ວນະ. ເປັນໄດ ຈະກິນເຂົ້າແຊບນອນຫຼັບຢູ່ບໍ່? ເຂົ້ານີ້ບໍ່ຢາກຢາກປານໃດ ຢາກກິນແຕ່ຂອງກິນ. ຢາກກິນດີດອກ. ເປັນໄດຫຍັງຢາກດີດອກຫວານ? ແຕ່ເກົ່ານີ້ກໍກິນຢູ່ດີດອກ ແຕ່ບໍ່ກິນຫຼາຍ. ຄົນນັ້ນໄດຫຍັງຢາກກິນແຕ່ດີດອກຫວານນະ? ກິນຂອງກິນ. ກໍບໍ່ເປັນແລ້ວ ມັນກໍບໍ່ກຸ້ມແລ້ວ. ມັນຊິບໍ່ມີເງິນຊື້ຂອງກິນນັ້ນແຫຼະ. ຫາກິນບໍ່ກໍກິນເຂົ້າ ແຕ່ກິນບໍ່ຫຼາຍ ກິນ ເວົ້າງ່າຍ ກິນໜ້ອຍໜຶ່ງກໍອີ່ມ ແລ້ວກໍຢາກອີກຫັ້ນນະ ບ່າວບອດ. ເອົາ ກິນແບບບໍ່ຮອດຊົ່ວໂມງຊ້ຳ ແລ້ວກໍຢາກອີກ. ກິນໄດ້ບໍ່ຫຼາຍຫັ້ນນະ ພັດກິນຫຼາຍພັດປຸ້ນທ້ອງ ພັດປວດຮາກອອກມາ. ເຮົາຄ່ອຍກິນເທື່ອລະໜ້ອຍ. ໂອ້ ນ້ອງໂອຍເຈົ້າເຮັດຢູ່ບໍ່ ລົງທຶນ? ນ້ອງໂອຍເອົາຈິງເນາະ. ເຕະຕໍ່ພຸ້ນນະ. ເພິ່ນນອນໃສນ້ອງໂອຍຄືນນີ້? ເດ້ ເພິ່ນນອນນອກເລີຍ. ເພິ່ນເຈົ້ານອນຫ້ອງໃດຊະ? ຫ້ອງນີ້. ຫ້ອງນີ້ມັນຮ້ອນ. ເປັນໄດ້ຫຍັງວະ? ບ່ອງຢ້ຽມຢູ່ເທິງຫົວເດ້. ອໍ ຕອນນີ້ບ່ອງຢ້ຽມຢູ່ຂ້າງ. ແມ່ນ ລົມມັນເຂົ້າທາງພີ້ ລົມ. ເອົາ ພຸ້ນແລ້ວ ນອນຢູ່ກະລ່າງພຸ້ນລະເດີ ຈັ່ງພາກັນຂຶ້ນມານອນ. ແມ່ຕູ້ປັນລາວກໍຢາກໄດ້ເຮືອນລາວອະ ຢາກໄດ້ຝາເຮືອນຄືໝູ່ ເພາະວ່າເຮືອນປ້າແກ້ວກໍແດງເຄິ່ງຂຶ້ນຮຽບຮ້ອຍແລ້ວນີ້ເນາະ ດ້ານໜຶ່ງລະ ເປັນໜ້າເຮືອນປິ່ນໄປທາງນັ້ນເນາະ ພໍແລ້ວກໍໜ້າເຮືອນປິ່ນໄປແບບໜ້າເຮືອນເຈົ້ານີ້ນະ ປິ່ນອອກທາງຄືກັນ ເພາະວ່າມັນຈະປິ່ນມາຫາກັນ ບັດມັນບໍ່ປິ່ນອອກທາງເດ້ ບັດເຮັດຮົ້ວນະ ອະນາຄົດເຮັດຮົ້ວນະ. ແມ່ນແຫຼະ ເນາະ ບໍ່ແມ່ນອັນນັ້ນ ເພາະວ່າມັນເປັນທາງຊອຍເຂົ້າໄປພຸ້ນຢູ່ແລ້ວເນາະ. ເຮັດຮົ້ວປິ່ນອອກພຸ້ນລະອອກພຸ້ນ ສະບາຍລະບາດນີ້ ແຕ່ເລື່ອງຫ້ອງນ້ຳກໍໄດ້ ໃກ້ລະເນາະ. ເປັນໄດຊະ ໄຟຟ້າບ່າວວຽງແຈ້ງຮອດໃສແລ້ວ? ຍັງ ເພິ່ນຍັງບໍ່ໄດ້ແຈ້ງ. ອໍ ຄືຫຼາຍຄົນກໍຫຼາຍເວົ້າ ເວົ້າແບບໄຟຟ້ານະ ເພາະວ່າບ້ານເຮົາຈັກໜ້ອຍໄຟດັບ ໜ້ອຍໄຟດັບ ບາງຄົນກໍວ່າ ເປັນຫຍັງຄືບໍ່ເອົາໂຊລາເຊວໃຫຍ່ນີ້ຫັ້ນນະ ເອົາໂຊລາເຊວໃຫຍ່ ເອົາໂຕລາຄາໝື່ນປາຍນັ້ນ ໄດ້ນ້ຳໄດ້ ເປີດພັດລົມໄດ້ ເພິ່ນວ່າ ເອົາຈັກສອງແຜ່ນ ເພິ່ນວ່າ ແນວນີ້ໄດ້ ແບບຫຼາຍຄົນກໍຫຼາຍເວົ້າເນາະ. FC ນະບໍ່? ບໍ່ ຄືແມ່ນາງເພິ່ນກໍບອກວ່າໃຫ້ເອົາໂຊລາເຊວເດີລູກເດີ. ແມ່ນາງນີ້ຫວາ? ແມ່ນ ເພາະວ່າຂະໜາດເພິ່ນວ່າຄ່າໄຟເພິ່ນບໍ່ໄດ້ເປີດຫຍັງກໍເບິດເທື່ອແສນປາຍ ແສນໜຶ່ງແຕ່ລະເດືອນຫັ້ນນະ ເພິ່ນວ່າ. ໂອ້ ມັນສົ່ງໄຟມາໄກເນາະ. ແມ່ນ ເພິ່ນກໍເລີຍວ່າເອົາໂຊລາເຊວເດີລູກເດີ ເພິ່ນວ່າ. ອັນນີ້ກໍຍັງບໍ່ໄດ້ເວົ້າກັນກັບບ່າວວຽງ ຍັງບໍ່ໄດ້ເວົ້າກັນກັບເອື້ອຍຢູ່ຫັ້ນນະ. ອໍ ດຽວຄັນເພິ່ນເຂົ້າໄຟຟ້າໃຫ້ແຮງດີແລ້ວ. ແມ່ນ ກໍດີ ແຕ່ວ່າເວົ້າພື້ນເນາະ. ແມ່ນວ່າເວົ້າພື້ນ ທັງແມ່ນາງແບບເພິ່ນສະເໜີມາແນວນີ້ຫັ້ນນະ. ໂດຍ ເພິ່ນກໍວ່າ ເອີ ແມ່ກໍຊິເອົາໂຊລາເຊວຄືກັນຈັກອັນໜຶ່ງ ເພິ່ນວ່າ. ເອົາ ເພິ່ນໃຫ້ ເອົາຫຍັງໃຫ້ກໍດີເນາະ. ແມ່ນ ໄດ້ເບິດສອງ ທາງນ້ອງນະ ແບບດີໃຈເບິດສອງນະ ວ່າ ເອີ ໂຊລາເຊວບໍ່ ຫຼືວ່າໄຟຟ້າບໍ່ ແນວນີ້ນະ. ຄຸມື້ນີ້ສາກແບັດໂທລະສັບນີ້ໄປສາກຢູ່ເຮືອນໃຜ? ບາງມື້ກໍສາກ ສ່ວນຫຼາຍສາກເຮືອນອ້າຍໝານນະ ບໍ່ໄດ້ໄປແລ້ວ ຄືບ່າວມາກໍມາສາກນຳບ່າວນີ້ແຫຼະ. ເຈົ້າ ສາກມາເຜື່ອເຮົາໄດ້ດອກ. ເຈົ້າຕ້ອງຊື້ກັນສາກແບບຂອງອ້າຍນີ້ ສາກເຕັມ ສົມມຸດເຮົາສາກເຕັມແລ້ວ ກາງຄືນເຮົາໄປສາກມາ ກາງເວັນເຮົາເອົາມາ ແລ້ວມັນກຸ້ມມື້ໄດ້ກັນລຸ້ນນີ້ 380,000 ໃຫ້ຊື້ນີ້ ກ່ອນສີຂາວນຳເຈົ້າສາກນະ. ຕັ້ງແຕ່ມານີ້ບໍ່ທັນພັກຈັກເທື່ອນີ້ ສາກຕະຫຼອດ. ຮ້ອນແລ້ວ ເຮັດມັນກໍຮ້ອນເນາະ. ມັນໃໝ່ ຕັ້ງແຕ່ມັນຍັງໃໝ່ ບໍ່ແມ່ນຫຍັງດອກ. ຂອງນ້ອງກໍມີຄືກັນ ແຕ່ໂຕດຳນະ ມັນຢາກເສື່ອມແລ້ວ ມັນແຕ່ເຫິງແລ້ວ ສາກບາງເທື່ອມັນກໍໄຟມັນບໍ່ຢູ່ນະ ມັນກໍລົດເອງມັນ ແມ່ນເຮົາບໍ່ໄດ້ສາກ. ມັນຢາກເສື່ອມແລ້ວ. ນອນກາງຄືນກໍຮ້ອນຍັງໃຫຍ່ແລ້ວເນາະ ຍາມນີ້ຮ້ອນບໍ່? ຄືນນີ້ໜາວ ສຳລັບນ້ອງນີ້ ຈັກຄົນອື່ນ ນ້ອງນີ້ໜາວ. ໂອ້ຍ ໄດ້ເປີດພັດລົມໝົດຄືນຫັ້ນແຫຼະ. ມັນກໍເປີດປ່ອງຢ້ຽມຫັ້ນແຫຼະ ນ້ອງກໍ ເປີດປ່ອງຢ້ຽມໄວ້ເນາະ ຕອນໃນກໍລັອກໄວ້ນອນ. ດີແລ້ວ ຜູ້ຫຼັກຜູ້ໃຫຍ່ເພິ່ນຍ້າຍເຮືອນມາຢູ່ພີ້ ແມ່ນເຮືອນຢູ່ບ່ອນເກົ່າ ຢາກມາກໍມາບໍ່ໄດ້ເນາະນ້ອງແຕ. ຖາມຕົງໆ ກໍດີໃຈບໍ່ ທີ່ໄດ້ຍ້າຍມານີ້? ດີໃຈ ກໍເພາະວ່າແຕ່ໃດມາແລ້ວກໍວ່າຢາກຊື້ຢູ່ດົງໝາກລ້ຽວ ແຕ່ຕອນນັ້ນບໍ່ມີດິນຂາຍເດ້. ອໍ ເພາະວ່າເຮົາ ອນຢູ່ພຸ້ນ ສັງເກດເບິ່ງ ມາກໍຍັງໄດ້ຂໍນອນເຮືອນໝູ່ເຈົ້າ ບໍ່ກ້າໄປແລ້ວພຸ້ນເນາະ. ແມ່ນແນວ ຂະໜາດວ່າຊິໄປຫຼິ້ນນຳນ້ອງກໍຍັງຢາກໄປ ບໍ່ຢາກໄປ ແຕ່ຕອນນັ້ນເພິ່ນກໍເວົ້າຢູ່ ໄປໄດ້ ຈັ່ງຊັ້ນຈັ່ງຊີ້ ໄປ ເຮົາກໍບໍ່ຢາກໄປເນາະ ແມ່ນໄປເນາະ ວ່າແມ່ນວ່າໄປ ໄປຊະກັບໝູ່ ຜົວເຮົາຊິຄິດແນວໃດຫັ້ນນະ. ຄັນແມ່ນວ່າຊິເອົາຜູ້ນີ້ໄປນຳ ວ່າເອົາຜົວໃໝ່ມາເຍາະເຍີ້ຍບໍ່ ກໍຊິວ່າໄປອີກ ພໍດີຊິຜິດກັນ ພໍດີຊິຜິດກັນອີກເນາະ. ກໍເລີຍຕັດສິນໃຈ ໃຫ້ເຂົາໃຫຍ່ ຄັນແມ່ນວ່າແມ່ເຂົາບອກ ເຂົາຄືຊິຮູ້ວ່າເຂົາມີປ້າແນວນີ້ຫັ້ນນະ. ເຈົ້າກໍຄິດວ່າຕຸກນີ້ຢາກເຫັນເຈົ້າຢູ່ບໍ່? ຖາມເບິ່ງກ່ອນ. ບໍ່ຮູ້ ບໍ່ຮູ້ນຳຄວາມຄິດຂອງເພິ່ນ. ບໍ່ຮູ້ຄວາມຄິດຂອງເພິ່ນ. ແຕ່ວ່າເຈົ້ານີ້ຢາກເຫັນເນາະ ຢາກໄປຫຼິ້ນນຳນ້ອງ. ຢາກໄປຫຼິ້ນນຳນ້ອງ. ອໍ ຂ້ອຍໃຫ້ຕຸລາວເຂົ້າໄປແລ້ວມື້ນະ ລາວບອກຢູ່ບໍ່? ລາວກໍບອກຢູ່ວ່າ ຄັນແມ່ນວ່າອ້າຍຕຸກມານະ ມາໄດ້. ເອົ້າ ຄັນເຮົາກໍຢາກເຫັນເບິດສອງເນາະ. ຄັນແມ່ນວ່າ ເອົາຫຼານມາ ເອົາລົດໃຫຍ່ມາ. ເອົາບໍ່? ຂ້ອຍມື້ໜ້າຂ້ອຍຊິໄປໃສ່ມາໃຫ້ຊັ້ນນະ. ຄັນວ່າເຈົ້າຢາກເຫັນ ຫຼືເຈົ້າໂທບອກນ້ອງເຈົ້າ ແລ້ວຂ້ອຍຊິແລ່ນລົດໄປເອົາ ພາມາຫຼິ້ນພີ້ ແລ້ວຂ້ອຍໄປສົ່ງກໍໄດ້. ບໍ່ມີເຟສກັນເດ້. ເພາະວ່າໄປພຸ້ນນະ ເຂົາເຈົ້າບໍ່ໃຫ້ຖ່າຍຄລິບ. ບໍ່ມີເຟສ. ບໍ່ລາວເຂົ້າໄປມື້ນັ້ນ ຈັ່ງ ຈັ່ງໃດ ເຈົ້າໄປແລ້ວເຈົ້າໂທມາຫາເຮົາ. ຢາກເຫັນບໍ່ແບບນັ້ນ? ໂອ້ ແບບນັ້ນນະ ໃຫ້ນ້ອງໄປນັ່ງລົດ ແລ້ວກໍນ້ອງຢູ່ລົດຊະ. ຮະ? ກໍຢາກເຫັນ. ໄປກັບໜຸ່ມບອຍພ້ອມເນາະ. ທາງທີ່ດີນະ ໄປມື້ວັນພຸດ ໄປມື້ວັນພຸດແລ້ວເຮັດຄືວ່າເອົາຕຸກໄປຕະຫຼາດຈັ່ງຊັ້ນຈັ່ງຊີ້ ຄືຊິເຫັນ. ຫາກເລື່ອງນີ້ແຫຼະ ຄືເຫັນຫັ້ນລະເນາະ ເພິ່ນກະບໍ່ຢາກໃຫ້ທາງນັ້ນອອກຄລິບຈັ່ງຊັ້ນຈັ່ງຊີ້ນະ. ຄືນ້ອງເວົ້າຫັ້ນແຫຼະ ຄັນແມ່ນວ່າບໍ່ອອກຄລິບກໍໄດ້ ຄະແນນວ່າເວົ້າງ່າຍ ບໍ່ຕ້ອງກັດກິນແບບໃຫ້ເຂົາເບິ່ງຫຼານເຂົາແນວນີ້ຫັ້ນນະ. ເຂົ້າໃຈເພິ່ນຢູ່ວ່າເພິ່ນຮັກຫຼານເພິ່ນ ຫຼານເພິ່ນກໍຄືຫຼານເຮົາຫັ້ນແຫຼະ ແມ່ນບໍ່ລະບ່າວ? ແມ່ນ. ເຮົາກໍຢາກເຫັນແມ່ນບໍ່ລະ? ຄັນແມ່ນວ່າເລື່ອງຖືພາກໍມີແຕ່ນ້ອງໄປໄດ້ບອກ ຈັ່ງຮູ້ວ່າຕຸກຖືພາ ຈັກເພິ່ນຮູ້ຫຼືບໍ່ ທາງປູ່ທາງຍ່າເພິ່ນ. ຕາມນັ້ນ ເບິ່ງດູເຂົານະ. ເປັນໄດເຕະເຕາະ ມັນຮ້ອນແຮງລະ. ຕະໜຸ່ມເອີຍ ເຕະເຕາະ ສະບາຍດີໜຸ່ມເອີຍ. ຕະຮ້ອນ ມາຫາຫຍັງບາດນີ້ເສື້ອ? ຜູ້ຖາມຜູ້ນັ້ນຜູ້ ຫາໂທລະສັບເພິ່ນບໍ່? ບອຍ ບອຍ ແຈເດ້ ຫາກະແຈເຂົ້າເຮືອນ. ເອົ້າ ກິນກ້ວຍແບບບີບກິນເລີຍ. ວ່າແຕ່ໄປລົງນ້ຳບໍ່ນີ້ ຫຼືວ່າໃດ? ດຶງເຫື່ອ. ໂພດໂພເນາະ ຢາກເຫັນກັນກໍບໍ່ໄດ້ເຫັນເນາະ ຕັ້ງແຕ່ອ້າຍນ້ອງກັນກໍເນາະ. ມີກໍເຫັນຕັ້ງແຕ່ມື້ເພິ່ນຖືພາ ທາງເອື້ອຍນີ້ແຫຼະວ່າ ບອກໃຫ້ຄົນຢູ່ບ້ານ ບອກວ່າຝາກນຳເພິ່ນຫັ້ນນະ ເອື້ອຍເອີຍ ວ່າເຈົ້າເບິ່ງໃຫ້ເດີວ່າຖືພາບໍ່ ຫຼືວ່າບໍ່ຖື. ແມ່ນຖືພາແລ້ວໃຫ້ທາງນ້ອງນະໂທມາບອກ ຕື່ນຍາມມື້ແລງມາ. ບໍ່ໄດ້ຜິດຫຍັງກັນກັບເພິ່ນໃນທາງນີ້ນະ ເພາະວ່າເພິ່ນບໍ່ຢາກໃຫ້ຖ່າຍນີ້ກໍສາເຫດຢ້ານມັນມີເລື່ອງຂຶ້ນດຣາມານະ. ເພາະວ່າຕຸກກໍທີແລກນະ ອ້າຍເຂົ້າໄປຕອນນັ້ນເນາະ ຕອນເພິ່ນໃກ້ຊິຄອດນະ ແລ້ວອ້າຍກໍເປັນຜູ້ພາໄປພຸ້ນໄປພີ້ ເພິ່ນກໍບໍ່ໄດ້ລືມດອກທາງນັ້ນກໍ ແຕ່ວ່າຖ່າຍລົງໄປແລ້ວມັນເປັນດຣາມາດຣາຫຍັງນະ ມັນລະບໍ່ຄັກ. ແທ້ຈິງກໍເຮົາກໍບໍ່ໄດ້ຮ້າຍຫຍັງກັນກັບເຂົາ. ວ່າມີນະ FC ທ່ານໜຶ່ງ ຜູ້ແພງນ້ອງຕຸກຢູ່ນຳອ້າຍນະ ເພິ່ນບອກໃຫ້ອ້າຍໄປຈອບຕຸກແດ່ ຈອບຕຸກແດ່. ຜູ້ເພິ່ນແພງຢາກເຫັນຕຸກຫັ້ນນະກໍມີ ແຕ່ວ່າເຮົາກໍເອົາ FC ຫຼາຍສຽງນີ້ແຫຼ້ວ FC ຫຼາຍສຽງວ່າບໍ່ຢາກໃຫ້ເຂົ້າໄປຫັ້ນນະ. ສົມມຸດມີໂອກາດໄດ້ເຂົ້າໄປ ສົມມຸດເວົ້າອີ່ຫຼີກະ ອ້າຍຊິພາມາຫຼິ້ນນຳເຈົ້າເລີຍນະ ຖ້າເປັນໄປໄດ້. ຄັນສົມມຸດເຈົ້າໄປນີ້ ມັນກໍບໍ່ຄືໄປບ້ານມີແຂກັນເນາະ. ບໍ່ ອັນນີ້ກໍທາງເວົ້າກັບຜູ້ບ້ານແລ້ວ ເພິ່ນກໍວ່າໄປໄດ້ ເຮົາຕ້ອງຊຸດ ພໍ່ບ້ານຢູ່ເພິ່ນນະ. ແມ່ນ ມາຫຼິ້ນນຳນ້ອງໄດ້. ກໍແມ່ນຢູ່ນ້ອງແຂ. ບໍ່ ຄວາມໝາຍທາງນ້ອງວ່ານະ ຄັນແມ່ນວ່າໄປເນາະ ເຮົາຕ້ອງໄປຫາຜູ້ບ້ານກ່ອນ ໄປບອກຜູ້ບ້ານ ເຮົາມາຫຼິ້ນນຳນ້ອງນຳຫຼານເດີ ໃຫ້ເພິ່ນພາໄປແນວນັ້ນນະ. ບໍ່ໄປເດ້ ເຮືອນນະ ມີແຕ່ໃຫ້ຕຸກນະ ອຸ້ມລູກມາຫຼິ້ນ. ເຮົາຕ້ອງບອກເພິ່ນແນວນັ້ນກ່ອນ ວ່າຜູ້ບ້ານຊິພາໄປບໍ່ ນັ້ນກະໃຫ້ຜູ້ບ້ານລົງໄປເອົາແນວນີ້ຫັ້ນນະ. ຕິດຕໍ່ໄດ້ ມີແຕ່ຄິດຮອດແຫຼະ ອົດເອົາຊະກ່ອນຫັ້ນແຫຼະ ຕາມເລື່ອງມັນອັນນັ້ນ. ເຮົາບໍ່ຢາກເຫັນຫຼານເລີຍ. ຢາກເຫັນຫຼານເນາະ. ເວົ້າງ່າຍ ຕັ້ງແຕ່ມື້ເກີດ ບ່າວບອດ ມີແຕ່ຮູ້ແຕ່ວ່າຕອນເພິ່ນຖືພາ ຖືພາກໍມີແຕ່ນ້ອງນີ້ແຫຼະວ່າ. ເຫັນແຕ່ໃນຮູບເນາະ. ຖືພານັ້ນກະນ້ອງເລີຍເອົາເງິນໄປໃຫ້ເພິ່ນ ຊ່ວງນັ້ນນະ ເງິນຂາຍດິນນີ້ແຫຼະ ດິນຕອນນັ້ນແຫຼະ ເອົາໄປໃຫ້ເພິ່ນ ໄປໃຫ້ເພິ່ນແລ້ວກໍທ້ອງເພິ່ນນະກິນສົ້ມ ກິນຫຼາຍໆ ກິນເຂົ້າກຳລັງຢາກ ກິນສົ້ມອີກ. ບ່າວແອນເພິ່ນຂຶ້ນມາບໍ່ນີ້? ເອົາ ສະບາຍດີບ່າວແອນ. ສະບາຍດີ. ສະເຕີຣິໂອບໍ່? ຊາແນວ. ອ້າວ ນ້ອງແຕກິນສົ້ມ. ນ້ອງແຕຢາກກິນສົ້ມ ມື້ນີ້ມີແຕ່ຖ້ວຍປາແດກ ຖ້ວຍແຈ່ວ. ເຫັນເຮັດຂ້ອຍລາແຕກແທ້. ເອົາ ນ້ອງແຕ ມີແຕ່ວ່າຄືເວົ້າຫັ້ນລະ ລໍເລື່ອງມັນອັນນັ້ນກ່ອນເນາະ ແບບວ່າສະຫງົບທຸກຢ່າງແລ້ວ ຈັ່ງໄດ້ເຈີກັນເອງເນາະ ເດີ. ອ້າຍກໍຄືອ້າຍນີ້ ມີ FC ບອກໃຫ້ເຂົ້າໄປຢູ່ ກໍຍັງບໍ່ໄດ້ກ້າເຂົ້າໄປ. ບໍ່ແມ່ນເດ້ ອັນນັ້ນນະ ຜູ້ຝາກເງິນໃຫ້ນ້ອງຕຸກຫັ້ນແຫຼະ ຕອນນັ້ນແຫຼະ. ຄົນເຮົາມັນມີຜູ້ຮັກແລ້ວກໍຜູ້ແພງເນາະ ບໍ່ວ່າໃຜເດ້. ເຮົາກໍແມ່ນແຫຼະ FC ຫຼາຍຄົນຫັ້ນນະ ບໍ່ແມ່ນຜູ້ໜຶ່ງຜູ້ດຽວ ແຕ່ວ່າເຮົາກໍເອົາໃຈຫຼາຍສຽງກ່ອນເນາະ. ອ້າວ ບາດນີ້ ຊ່າງໃນໃສວ່າຊິຖ້າກັບຫ້ອງຂ້ອຍນັ້ນ ກັບປາຂ້ອຍເບິດແລ້ວ. ໂອ້ຍ ເຈົ້າລົດ ເອົາແປຂີ່ທຳຈ້ະ ເຕັມຂ້ອຍເບິດແລ້ວເນາະ. ແມ່ນບໍ່? ເອົາຂີ້ຝຸ່ນສະກັດໜ້ານີ້ນະ. ເວົ້າແລ້ວຈະໃຫ້ແຂ່ງກັນ ເຮົາກໍຢ້ານລົດເຈົ້າແລ້ວ. ເອີຍ ເວົ້າໄປທົ່ວ. ເອົາ ເດີນທາງປອດໄພເດີຊັ້ນນະ. ເອົາ ໂຊກດີ ໂຊກດີ ມື້ອື່ນພໍ້ກັນໃໝ່ ມື້ອື່ນມາອີກເນາະ. ແນ່ ເອົາ ຊຸກລົດນ້ອງຈ້ອຍໄປແລ້ວທາງນັ້ນ. ອ້າວ ລຳບາກຜູ້ຊ້ອນອີກແລ້ວ. ຈັກໄປເຮັດໃຫ້ມັນຂີ່ຍາກເຮັດຫຍັງເນາະ ລົດໄວລຸ້ນເຂົາເຮີ້ຍເນາະ. ບໍ່ມີແລ້ວ ມັນຕ່ຳ ມັນໃສ່ບໍ່ໄດ້ເດ້ເບຣກ. ລົດແຕ່ງໃສ່ເບຣກບໍ່ໄດ້ ໄດ້ແຕ່ເບຣກໜ້າ. ເອົາ ໂອເຄເດີ ຄ່ຳມືດແລ້ວຊິໄດ້ກັບເດີ ອ້າຍກໍໄດ້ບາດນະ. ຢາກໃຫ້ສາກແບັດອີກກ່ອນບໍ່? ສາກແບັດກ່ອນນະ. ໂອ້ ເອົາ ໂອເຄຊັ້ນນະ ນ້ອງແຕຂໍສາກແບັດກ່ອນຈັກໜ້ອຍໜຶ່ງ ເພິ່ນວ່າ. ເອົາ ຊິໄດ້ຈົບຄລິບຊ່ຳນີ້ເດີ ບ່າວແອນ. ໂດຍ ສະບາຍດີ ເດີ.